ສະບາຍດີທຸກໆທ່ານ, ມື້ນີ້ເນາະ ມາພົບກັບຂ້າພະເຈົ້າເນາະ ຈອນນີ ພ້ອມດ້ວຍ ລິນດາ. ສຳລັບໂຄງການບ້ານຈັດສັນວິນລາມະຫາຊັບເນາະ ເຊິ່ງວ່າສະຖານທີ່ຂອງໂຄງການຂອງເພິ່ນກະຕັ້ງຢູ່ໃກ້ກັບເດີ່ນກິລາຫຼັກ 16 ແລະ ນອກຈາກນັ້ນກໍຍັງມີບັນດາກະຊວງທີ່ວ່າເພິ່ນກຳລັງມາຕັ້ງໃໝ່ເນາະ. ມື້ນີ້ພວກເຮົາສອງຄົນກໍຢູ່ທີ່ບ້ານຫຼັງໜຶ່ງເນາະ ຢູ່ພາຍໃນໂຄງການນີ້ເອງ ເປັນບ້ານທີ່ວ່າມີຄວາມງາມ ມີຄວາມຫຼູຫຼາ ແລະ ຈອນນີກັບລິນດາ ເຊື່ອວ່າທ່ານຜູ້ຊົມກໍໜ້າຈະຢາກຮູ້ເດ້ເນາະວ່າ ພາຍໃນເຮືອນຂອງເພິ່ນຈະມີຄວາມອະລັງການ ມີຄວາມງາມ ເປັນແບບເອກະລັກຂອງໂຄງການແບບໃດເນາະ. ພ້ອມແລ້ວບໍ່? ຖ້າພ້ອມແລ້ວ ພວກເຮົາພາກັນເຂົ້າມາເບິ່ງທາງໃນກັນເລີຍເນາະ. ສຳລັບພາຍໃນເຮືອນ ຍ່າງເຂົ້າມາກໍຈະພົບຫ້ອງຮັບແຂກທີ່ກວ້າງຂວາງ ເໝາະສຳລັບນັ່ງເບິ່ງໜັງກັບຄູ່ຮັກ ຫຼື ເໝາະສຳລັບຕ້ອນຮັບແຂກຍາດຕິພີ່ນ້ອງທີ່ມາຢ້ຽມຢາມ. ທາງເບື້ອງຂວາມືກໍຈະເປັນຫ້ອງນອນທີ່ມີຂະໜາດກວ້າງ, ເຊິ່ງພາຍໃນເຮືອນຈະມີຢູ່ສາມຫ້ອງນອນ ແລະ ສາມຫ້ອງນ້ຳທີ່ສະດວກສະບາຍ. ພ້ອມນີ້ຍັງມີຫ້ອງຄົວສຳລັບແຕ່ງກິນຕ່າງໆ. ທີ່ສຳຄັນ ຈ່າຍພຽງແຕ່ 35% ທ່ານກໍສາມາດເປັນເຈົ້າຂອງເຮືອນໄດ້ແລ້ວ ແລະ ຍັງສາມາດຜ່ອນຍາວສູງສຸດເຖິງ 20 ປີ. ເຈົ້າເນາະ ທຸກໆຄົນກໍອາດຈະໄດ້ເຫັນນຳກັນເນາະວ່າ ພາຍໃນເຮືອນຂອງໂຄງການວິນລາມະຫາຊັບຂອງເພິ່ນງາມ ແລະ ກໍກວ້າງຂວາງສ່ຳໃດ. ເຫັນແລ້ວ ຈອນນີກໍຢາກ ໂອ້ຍ ເຂົ້າມາຢູ່ເລີຍ ຢາກໄດ້ເລີຍຈັກຫຼັງໜຶ່ງເລີຍນີ້ນະ. ເພາະວ່າເຮືອນຢູ່ນີ້ນະ ງາມແລ້ວ. ແມ່ນແລ້ວ. ເດີ່ນກໍກວ້າງຂວາງ ອາກາດກໍສົດຊື່ນ. ນອກຈາກໂຄງການຂອງເພິ່ນຈະຕັ້ງຢູ່ສະຖານທີ່ທີ່ວ່າໃກ້ກັບຕົວເມືອງແລ້ວເນາະ ຮັບປະກັນໄດ້ເຖິງຄວາມປອດໄພ ແລະ ກໍຄວາມສະຫງົບເນາະ. ທ່ານເດ ຖ້າຮູ້ແລ້ວ ພ້ອມແລ້ວບໍ່ທີ່ຈະມາເປັນຄອບຄົວດຽວກັນກັບໂຄງການວິນລາມະຫາຊັບຂອງພວກເຮົາເນາະ ລິນດາເນາະ ແມ່ນບໍ່? ສຳລັບມື້ນີ້ ເວລາຂອງພວກເຮົາໝົດພຽງເທົ່ານີ້. ເຈົ້າ ບໍ່ເປັນຫຍັງເນາະ ແຕ່ຖ້າວ່າທ່ານໃດສົນໃຈ ກໍສາມາດກົດໄລກົດແຊ ຫຼືວ່າຄອມເມັນໃຕ້ວິດີໂອໄດ້ເນາະ. ແລະ ມື້ນີ້ ຂ້າພະເຈົ້າ ຈອນນີ ພ້ອມດ້ວຍ ຕ້ອງກ່າວຄຳວ່າ ສະບາຍດີ.